ອອກມາຫາຢູ່ຫາກິນຄືເກົ່າ. ເປົ້າໝາຍມື້ນີ້ແມ່ນຊິໄປເບິ່ງບັກຫ່າເນາະ, ບັກຫ່າທີ່ເຫັນໃນຄລິບທີ່ແລ້ວນີ້. ແຕ່ວ່າຝົນຫ້ຳໃສ່ ບໍ່ຮູ້ຊິເປັນຈັ່ງໃດ, ໄປເບິ່ງນຳກັນເນາະ ຢູ່ເທິງ. ມື້ນີ້ມາກັບນ້ອງສອງຄົນມື້ນີ້ ວ່າຄົນໜຶ່ງນັ່ງກໍຫ່າ ຄົນໜຶ່ງໃຫ້ນັ່ງກໍຕາວເນາະ. ກໍຕາວທີ່ເຮົາຍິງຫັ້ນ ຖືວ່າຮອກກໍຍັງຫຼາຍຢູ່. ນີ້ແຫຼະ ຕິດຕາມນຳກັນເນາະ, ບໍ່ຮູ້ວ່າຊິມີຮອຍຫີນ ຮອຍຫີນຈາບບໍ່. ຄັນວ່າມີຮອຍຫີນຈາບກໍສອງຄົນຊິນັ່ງດັກເລີຍເນາະ, ຕົ້ນໃຜຕົ້ນມັນເລີຍ. ເບິ່ງຟ້າຄຶ້ມຢູ່ມື້ນີ້ກໍເນາະ, ບໍ່ຮູ້ຊິເປັນຈັ່ງໃດ. ແຕ່ຟ້າເປັນແນວນີ້ຫັ້ນກະຄັກຢ່າງໜຶ່ງ, ກະຮອກມັນຈະມາມືດໆເລີຍ, ເຮົາເລາະກະເລາະງ່າຍ ບໍ່ເມື່ອຍເນາະ. ແຕ່ເຮົາມາເສັ້ນນີ້ນີ້ ບໍ່ໝັ້ນໃຈເສັ້ນນີ້, ເຮົາຢາກໄດ້ຄ່າຈຽກຮອກເນາະ, ແຕ່ວ່າເສັ້ນທາງເສັ້ນນີ້ບໍ່ມີຄ່າ, ຍັງບໍ່ໄດ້ຈຽກຮອກອັນຄັກໆຈັກບາດຊ້ຳ ມາປີນີ້. ຖ້າເບິ່ງອີກທິດສອງທິດເນາະ, ຊິໄປເລາະຈຽກຄັກໆຈັກບາດເບິ່ງ, ໄປເຂດທີ່ເຮົາໝັ້ນຈຽກໄດ້ພຸ້ນ. ເຫັນເນາະ, ຊິບໍ່ໄດ້ຕິດສະໂຄບໄປຕາມທາງດອກ ເພາະວ່າມັນຝົນແດ່ ແລ້ວກໍທາງເອົາມື່ນ ໄປຮອດຕົ້ນໝາກ ເຂົາຕິດສະໂຄບບາດດຽວ. ນັ່ງພັກຜ່ອນກ່ອນເນາະ, ເມື່ອຍຂະໜາດ ຂະໜາດຟ້າບົດ ຟ້າບົດແຕ່ມັນເອົ້າພຸ້ນນະ. ຍ່າງຂຶ້ນມາດຽວນີ້ແມ່ນເກືອບຫາຍໃຈບໍ່ອອກເນາະ, ເມື່ອຍແຮງໂພດ. ທຳອິດນ້ອງວ່າຊິຂຶ້ນມານັ່ງນຳກັນເນາະ, ຕົ້ນໝາກອັນ ໝາກຫ່າດົງ ຫຼືໝາກຫວ້າຫັ້ນແຫຼະ ກັບໝາກຕາວ. ແຕ່ວ່າເນາະ ເຮົາແວ່ເບິ່ງເມື່ອກີ້ນີ້ນະ, ເຮົາແວ່ເບິ່ງຕົ້ນໝາກເດື່ອ, ໝາກເດື່ອຖືວ່າເຫັນຮອຍຮອກກິນຫຼາຍເນາະ. ໝາກເດື່ອທີ່ນ້ອງອັນ ນ້ອງຜູ້ໜຶ່ງເນາະ ນັ່ງຊຸດກ່ອນຫັ້ນນະ, ແຕ່ວ່ານັ່ງຊຸດກ່ອນພັດບໍ່ມາຈັກໂຕ, ບໍ່ຮູ້ວ່າເປັນຈັ່ງໃດ. ແຕ່ວ່າມາຊຸດນີ້ເພາະວ່າຮອຍຮອກຫຼາຍຢູ່, ກໍເລີຍ ລາວເລີຍນັ່ງຫັ້ນເນາະ, ມີຮອຍຫີນບີບແດ່. ແຕ່ວ່າຊິເປັນຈັ່ງໃດກໍບໍ່ຮູ້ກັນເນາະ, ບໍ່ຮູ້ວ່າຮອຍຮອກມັນຂີ້ຕົວະບໍ່. ແຕ່ຮອຍຫຼາຍຢູ່, ຄິດວ່າບໍ່ຫຼຸດນະ 7-8 ບາດເນາະ. ແຕ່ວ່າມື້ນັ້ນນ້ອງເພິ່ນວ່າບໍ່ມາຈັກໂຕ. ຖ້າເບິ່ງມື້ນີ້ນະ ມັນກິນສ່ຳຫັ້ນ ຊິວ່າຊິມີຮອກເຂົ້າບໍ່? ແຕ່ວ່າຫີນນີ້ແນ່ນອນ ມີແນ່ນອນເນາະ, ເພາະຮອຍບີບໃໝ່ໆຕະຫຼອດຢູ່. ແຕ່ວ່າບໍ່ຮູ້ວ່າມັນຊິທັນເຂົ້າບໍ່ ຊ່ວງເຮົາເຝົ້ານະ. ເຮົາກໍຊິບໍ່ເຝົ້າດຶກປານໃດດອກ, ປະມານ 8 ໂມງປາຍ, 8 ໂມງປາຍເຮົາຊິລົງມາພຸ້ນ, ມາຫານ້ອງກໍຊິປະມານ 9 ໂມງນີ້ແຫຼະເນາະ. ບໍ່ຮູ້ວ່າຊິລົງບໍ່. ນັ່ງພັກຜ່ອນໜ້ອຍໜຶ່ງ ກໍຊິຂຶ້ນໄປຫາຕົ້ນບັກຫ່າເນາະ. ໄດ້ເຄິ່ງທາງແລ້ວຕອນນີ້ນະ, ເຄິ່ງທາງຫາກໍບັກຫ່າແລ້ວ. ກໍຊິນັ່ງກໍບັກຫ່າເລີຍ ບໍ່ໄດ້ເລາະບາດນີ້ນະ, ເພາະວ່າອາກາດແນວນີ້ຫັ້ນ ມັນໜ້າຈະເຂົ້າໝົດມື້ເລີຍ, ເຂົ້າກາງເວັນເລີຍ. ຍ່າງເລາະຂຶ້ນມາເນາະ ເຫັນໝາກອັນນີ້, ໃຜຮູ້ວ່າໝາກຫຍັງນີ້ ຄອມເມັນບອກແດ່ເດີ. ນີ້ຮອຍກິນນີ້, ບໍ່ຮູ້ວ່າແມ່ນຮອຍກະຮອກບໍ່. ນີ້ ຮອຍກິນເຕັມພື້ນເລີຍ, ຂາວເຜືອກເລີຍ. ແມ່ນກະຮອກບໍ່ ຫຼືວ່າໂຕເຈຍເນາະ, ກັດມຸ່ນໆຊິ. ເນາະ ຮອຍກັດຫຼາຍຂະໜາດ. ນີ້ ໃໝ່ໆເລີຍ, ມື້ເຊົ້ານີ້ເລີຍນີ້ເນາະ. ເຕັມເລີຍ. ໂຕຫຍັງກິນເນາະ? ໂຕເຈຍບໍ່? ຢ່າເນາະ, ຂຶ້ນໄປຫາກໍຫ່າຊະ. ເຮົາບໍ່ໝັ້ນໃຈເນາະ. ຄັນເຮົາຮູ້ວ່າຮອກກິນນີ້ ນັ່ງກໍໄດ້ເລື່ອງກ່ອນນີ້ເນາະ, ຮອຍກິນຫຼາຍປານນີ້. ຂຶ້ນໄປກໍຫ່າກ່ອນບາດນີ້ນະ. ມາແວ່ເບິ່ງຕົ້ນຕາວ ຕົ້ນທີ່ເຫັນໝາກບີບເນາະ. ມາຮອດເມື່ອກີ້ນີ້ເຫັນຮອກເບົາໂຕໜຶ່ງອອກນີ້, ຮອກເບົາມັນເຂົ້າມາກິນຄືນນີ້ເນາະ. ແຕ່ວ່າຮອຍກິນໜ້ອຍດຽວໜຶ່ງ ຊິແມ່ນໂຕໜຶ່ງ, ແຕ່ວ່າເຈີຂອງແທ້ອີກແລ້ວເນາະ. ເຫັນບີບ ເຫັນກັບມາກິນຄືນແລ້ວນີ້. ຮອຍເມື່ອຄືນໃໝ່ໆເລີຍນີ້, ຮອຍແຂ້ວນີ້ໃຫຍ່ເຕີບ. ແມ່ນຮອຍກະຮອກເນາະ. ຮອກຊິມີປະມານໂຕໜຶ່ງຫຼືສອງໂຕນີ້ເນາະ. ຮອຍເຢັນບີບນະ ຮອຍເມື່ອຄືນນີ້ເລີຍນີ້ເນາະນີ້. ເຮົາເບິ່ງຕົວຈິງເນາະ. ຖ້າວ່າກໍຕາວຢູ່ເທິງ ບໍ່ມີຮອຍບີບຮອຍຫຍັງນີ້ ເຮົາຊິມານັ່ງກວ່ານີ້ ຫຼືວ່າລອກກ້ານມາໃສ່ເອົາເນາະ. ແຕ່ວ່າກະຮອກນີ້ຊິບໍ່ຫຼາຍປານໃດ ປະມານໂຕໜຶ່ງສອງໂຕ. ດຽວໄປຫາກໍຕາວ ກໍຫັ້ນກັບກໍຫ້າເນາະ ຊິເປັນຈັ່ງໃດເນາະ. ໂອ້ ຢາກຮ້າຍຂະໜາດເນາະ. ນີ້ມາພໍດີຮອດກໍໝາກປັງ ກໍໝາກປັງທີ່ເຮົາມັກຖ່າຍຕະຫຼອດ ທີ່ມັນແກະແກ່ນຫັ້ນນະ. ເຈີຮອກເບົາຢູ່ເທິງ ຍິງບໍ່ຖືກເສີຍ. ເຮົາໄປເຮັດປືນອັນເຄື່ອນຕອນໃດກໍບໍ່ຮູ້ເລີຍ ເພາະວ່າເຮົາຂີ່ລົດຈັກເອົາໄກເນາະ ເພາະວ່ານ້ຳມັນແຫ້ງ. ເຮົາໄດ້ຂີ່ລົດຈັກມາແຫຼະ ແມ່ນປືນເຄື່ອນ ບໍ່ໄດ້ຕັ້ງກ້ອງ. ໂອ້ ໂຕທຳອິດກໍພາດຊ້ຳເນາະ ຮອກເບົາໂຕບັກໃຫຍ່ໜຶ່ງ. ອໍ ດຽວພາມາເບິ່ງກ້ອງເນາະ ຮອຍກິນມື້ນີ້ສຸດຍອດເລີຍ ຫຼາຍນະ. ໂອ້ ຢູ່ນັ່ງຕົ້ນນີ້ຊະບໍ່ເນາະ. ສະແມ່ນໝົດເລີຍນີ້ເນາະ. ໂອ້ ນີ້ ໂອ້ ອັນນີ້ຮອຍຫຍັງກິນເນາະ ອັນນີ້ເນາະ. ນີ້ ແກະແກ່ນນະ. ໂອ້ ຫຼາຍຂະໜາດນີ້ ນີ້ແມ່ນໝົດເລີຍ ຂາວ ຂາວທັງລຸ່ມນີ້ແມ່ນໝົດເລີຍນີ້. ໂອ້ ນີ້ແມ່ນໝົດເລີຍເນາະ. ເປັນຮອກເບົາເມື່ອກີ້ນີ້ນະ ຮອກດິກຮອກຫຍັງກໍໜ້າຈະຫຼາຍຢູ່. ຄັນສຸກກໍຊິຄັກຕົ້ນນີ້ນະເນາະ. ແມ່ນໝົດເລີຍພື້ນນີ້ນະ. ອໍ ເຫັນບໍ່ ແມ່ນໝົດເລີຍ. ໂອ້ ເນາະ ນັ່ງຕົ້ນນີ້ຊະບໍ່ເນາະ. ແຕ່ຕົ້ນໝາກຫ່າ ຄັນບໍ່ນັ່ງມື້ອາທິດນີ້ລະແມ່ນອາທິດໜ້າຈະໝົດເນາະ. ສ່ວນຕົ້ນນີ້ຫັ້ນຍັງພໍແຮງ. ເຫຼືອໃຈເນາະ ເຫຼືອໃຈເນາະ. ຍ່າງມາເນາະ ໄປຕໍ່ ໄປເລາະຕໍ່. ຄັນບໍ່ຄືແທ້ ຈຶ່ງມາຫາຕົ້ນນີ້ເນາະ. ຕົ້ນນີ້ຄືຊິໄດ້ຍິງຢູ່. ເບິ່ງຮອຍກິນນີ້ຫຼາຍ ຫຼາຍ ຫຼາຍ. ໂອເຄເນາະ ມາຮອດຕົ້ນໝາກຕາວລະ. ເຫັນຮອກສອງໂຕເມື່ອກີ້ນີ້ນະ ມັນອອກໂຕໜຶ່ງ ໂຕໜຶ່ງນະ ເຮົາຍິງບໍ່ຖືກຊ້ຳ. ມັນຊິໜີແລ້ວ ເຮົາຍົກຍິງເນາະ ຍົກຍິງແລ້ວມັນໄປເລີຍ. ສຳຫຼວດເບິ່ງກ້ອງເບິ່ງ ຍັງມີຮອຍກັດຫຼາຍບໍ່ເນາະ. ໂອ້ ມີຮອຍເຢັນເດ້ບາດນີ້ ນີ້ ຮອຍກິນກະໂອເຄຢູ່. ໂອ້ ຮອຍເຢັນເນາະ ນີ້ ໃໝ່ໆເລີຍນີ້. ນີ້ເນາະ ໂອ້ ໂຕນີ້ກໍມີຮອຍເຢັນກັບມາກິນແລ້ວເນາະ. ຮອຍໃໝ່ໆເລີຍນີ້ ນີ້ຮອຍກະຮອກກັດນີ້ ຍັງໄດ້ຍິງຢູ່ຮອກນີ້. ຄັນນັ່ງນີ້ ສອງໃຈເດ້ບາດນີ້ເນາະ ໃຈໜຶ່ງຢາກນັ່ງຕົ້ນນີ້ ອີກໃຈໜຶ່ງລະຢາກນັ່ງອັນ ໝາກອັນ ຫ້າດົງເນາະ. ໂອ້ ແຕ່ວ່າເຢັນກິນຫຼາຍກ່ອນ ຕັກນີ້ເລີຍມື້ແລງນີ້ນະເນາະ. ນີ້ ຮອຍເຢັນຫຼາຍໆນີ້. ໂອ້ ນີ້ ມື້ແລງບໍ່ຮູ້ວ່າຊິມາບໍ່ເນາະ. ຖືວ່າໂອເຄຢູ່ ຮອຍເຢັນກິນ. ກະຮອກນີ້ກະຊິໄດ້ພໍຍິງຢູ່ກະຮອກ ແຕ່ວ່າແຊ່ຫຼາຍທໍ່ ເຮົາຍິງສຸດກ່ອນກະອັນນັ້ນເນາະ. ນີ້ ຫຍ້ານີ້ຫຼາຍເນາະ ແຊງທັງຫົກຫຼາຍເນາະ. ນີ້ ຫາກິນໂອເຄຢູ່ ໄດ້ຢູ່ 5-6 ບາດນີ້ ແຕ່ວ່າກວ່າຫັ້ນເນາະ ນີ້ ນີ້ໃໝ່ເລີຍນີ້. ໂອ້ ນີ້ຮອຍເຫງັນນີ້ເນາະ ຫຼາຍ ຈະແມ່ນເຫງັນອ່າວໃຫຍ່ຢູ່ເນາະ ຮອຍບີບ ຮອຍບີບຄ່ອນຂ້າງຫຼາຍຢູ່. ໂຕໃໝ່ໆເລີຍ ໂຕໃໝ່ໂຕເກົ່າປົນກັນເລີຍເນາະ ນີ້ ໂຕໃໝ່ໆ. ຢາກຮ້າຍເນາະ ຍິງຮອກສອງບາດຍັງບໍ່ໄດ້ໂຕ. ໂຕທີສອງນີ້ບໍ່ວ່າແລ້ວເນາະ ເພາະວ່າເຮົາຍົກແລ້ວຍິງເລີຍ. ເສຍດາຍໂຕຮອກເບົາຫັ້ນນະ ເຮົາກ່າຍໄມ້ຍິງບໍ່ຄັກບໍ່ຄັກເນາະ. ເສຍດາຍປືນມັນເຄື່ອນ ຄັນປືນບໍ່ເຄື່ອນນີ້ໄດ້ເລື່ອງເນາະ. ຮຽບຮ້ອຍເນາະ ຍິງສອງບາດ. ມາຮອດກໍຫ້າແລ້ວເນາະ ຖືວ່າຍິງຮອກບາດໜຶ່ງ ຕົກແລ້ວຄ້າງຢູ່ເທິງຫັ້ນຊ້ຳ ຈັກຄ້າງຢູ່ບ່ອນໃດບໍ່ຮູ້ເລີຍນີ້ນະ. ເບິ່ງພື້ນກ່ອນເນາະ. ໂອ້ ຖືວ່າຮອຍ ອັນນີ້ໜ້າກະຮອດເນາະນີ້ ກິນຮ້ອນໆຊິມັນກະຮອກໝົດແລ້ວນີ້. ຖືວ່າລົ້ນຫຼາຍເລີຍຢູ່ພື້ນເນາະ. ໂອເຄຢູ່ ເຮົາຊິນັ່ງກໍຫ້ານີ້ແຫຼະ ກະຊິຫຍັບໄປຫຍັບມາເນາະ ກະຊິແລ່ນໄປແລ່ນມາຫາກໍຕາວເດ້ ແລ້ວກະຊອກອັນແລ້ວເທົ່ານີ້ແດ່. ດຽວເຮັດຫ້າງກ່ອນເນາະ. ໂອ້ເນາະ ຊິຂຶ້ນໄປຊອກກະຮອກໂຕນີ້ກ່ອນ ໜ້າຈະຄ້າງຢູ່ແຖວເທິງນີ້ແຫຼະ. ເສຍດາຍມັນເນາະ ເຮົາແຊວບາດດຽວເລີຍ ຕອນແລງແລ້ວເຮົາຈຶ່ງບໍ່ອັນວົນຫຍັງເລີຍ ໃຫ້ມິດໆເລີຍ ເຮົາມິດ ໃຫ້ມັນແຊວແຕ່ຕອນທຳອິດນີ້. ຮຽບຮ້ອຍເນາະ ນົກຈະດົກ. ນົກຈະດົກຕົວທີສອງເນາະ. ງ່າຍແຫຼະ ເຮົາຍິງກະຮອກນະ. ຄ້າງອີກເນາະ. ໂອ້ຍ ເປັນຈັ່ງໃດວະ ກະຮອກກະຄ້າງ ນົກກະຄ້າງ. ບໍ່ເລື່ອງເນາະ ສະເຫຼີມ ສະເຫຼີມຫຼາຍເກີນໂພດ. ເຮົາຍິງນົກປະມານ 10 ໂຕໄວ້ລະ ໄດ້ແຕ່ຫ້າໂຕ. ກະຮອກບໍ່ເລື່ອງເລີຍ ກະຮອກນະ ກະຮອກສາມໂຕ ຖືວ່າຄ້າງໝົດເລີຍ. ໂຕໜຶ່ງນະເຈັບເນາະ ໂຕສຸດທ້າຍເຮົາຍິງຫັ້ນ ເຈັບແລ້ວມັນກະແລ່ນລິບໆໄປຫາງ່າ ແລ້ວມັນຕົກລົງແລ້ວບໍ່ເຫັນເລີຍ. ຄ້າງ ໄດ້ແຕ່ນົກສີ່ຫ້າໂຕໜຶ່ງເນາະ. ນົກຈະໂລກສອງບາດທີ່ເຮົາຍິງທຳອິດຫັ້ນ ຄ້າງຢູ່ອັນໄມ້ເຮ້ຍເລີຍເນາະ. ເຮົາຟັງສຽງບໍ່ຮອດພື້ນຊ້ຳ ບໍ່ຮູ້ຊິແກ້ໄຂເລີຍຈັ່ງໃດເລີຍດຽວນີ້. ບ່ອນຍິງຊິຄັກຢູ່ເນາະ ແຕ່ວ່າມັນເປັນສະເລີມນັ້ນນີ້ລະ ກະຮອກຄ້າງຢູ່ແຖວນີ້ລະ. ມາເນາະ ດັກເບິ່ງຮອດຄ່ຳພຸ້ນແຫຼະ ຈຳເປັນລະ. ນົກຈະໂລກບ່ອນນີ້ຄ້າງສອງໂຕເລີຍເນາະ. ຮຽບຮ້ອຍລະ ນົກຮອນ. ປ້າ ກະຮອກຄືມີແຕ່ໂຕນ້ອຍໆເນາະ ເປັນຈັ່ງໃດເນາະ? ຢ່າຄ້າງເດີ ຕົກຮອດພື້ນເດີ. ຊ້ຳເອົາເນາະ ຢ້ານມັນຄ້າງ. ໂຕໃໝ່ ໂຕໃໝ່ ໂຕໃໝ່. ຜົນງານເນາະ ໄດ້ອາໄສຍິງລັດແລ້ວເອົາເນາະ. ຄັນເຮົາຂຶ້ນຕົ້ນໄມ້ແລ້ວແມ່ນເຮົາຍິງບໍ່ຢາກຕົກເນາະ. ຄືໂຕນີ້ຫັ້ນເກືອບຄ້າງເນາະ ສອງໂຕນີ້ລັດແລ້ວເນາະ. ເສຍດາຍໂຕນີ້ນ້ອຍໂພດ. ກະໄນເນາະ ລູກກະໄນ ໄດ້ນົກຕື່ມສາມໂຕ. ໄວ້ເນາະ. ເປັນຄົນເນາະ. ແຕ່ວ່າກະຮອກ ຄືມີແຕ່ກະຮອກນ້ອຍເນາະ. ເລີ່ມແຕ່ 5 ໂມງມາເນາະ ຈົນຮອດ 6 ໂມງ ດຽວນີ້ 6 ໂມງປາຍ ມິດຈັດເນາະ ກະຮອກເນາະ. ທຳມະດາ 5 ໂມງຄວນຊິເຂົ້າເນາະ ແຕ່ວ່າມັນມິດຈັດ. ເປັນຈັ່ງໃດເນາະ ຈ້າເນາະ ຊິໄດ້ນັ່ງຈົນຄ່ຳພຸ້ນລະ. ເທື່ອມັນມາຄ່ຳຕອນ 6 ໂມງກໍມີ 6 ໂມງເຄິ່ງ. ເຮ ຄ່ຳແລ້ວເນາະ ຝົນລັດແລງຊ້ຳເນາະ ຝົນຕົກແຕ່ 6 ໂມງ ບໍ່ໄດ້ຍິງກະຮອກຊ້ຳ ຄ່ຳມາລະ ໝົດມື້ບໍ່ຕົກເນາະ ມາຕົກຕອນ 6 ໂມງ ເສຍດາຍເນາະ. ໄດ້ຍິງຮອກຫຼາຍຢູ່ມື້ນີ້ ແຕ່ວ່າບໍ່ໄດ້ນະ. ຄ້າງກະສີ່ໂຕເນາະ. ໂອ້ ໄດ້ກະໄດ້ກະຮອກນ້ອຍເນາະ ຮອກນ້ອຍສາມໂຕ ແລ້ວກະຮອກອ່າວໃຫຍ່ຫັ້ນສີ່ໂຕເນາະ ລວມເປັນເຈັດໂຕເນາະ. ໂຕມັນຄ້າງເຮົາຄິດວ່າຊິຂຶ້ນໄປສັ່ນ ແຕ່ວ່າຝົນຕົກແນວນີ້ຄືຊິຂຶ້ນຕົ້ນໄມ້ບໍ່ໄດ້. ມີແຕ່ຖ້າເບິ່ງເນາະ ຖ້າເບິ່ງຝົນເຊົາ ໂພນນີ້ຫານ້ອງກ່ອນວ່າມັນຊິດັກເຢັນບໍ່ ເພາະວ່າຮອຍໝາກຕາວບີບເຂົາວ່າອ້າວຫຼາຍຢູ່. ຝົນເຊົາຈັກໜ້ອຍຈັ່ງຊິສະຫຼຸບຜົນງານໃຫ້ເບິ່ງເນາະ. ຕອນນີ້ຝົນອ້າວ ຝົນແຮງຢູ່. ຝົນຕົກບໍ່ເຊົາເລີຍເນາະ. ວ່າຊິໄປເຝົ້າເຢັນ ພັດວ່າຝົນເປັນແນວນີ້ເນາະ. ນ້ອງຊາຍນຳຂຶ້ນມາຫາ ພັດລາວມານັ່ງຢູ່ກໍປັງ ບໍ່ມີຮອດກະຮອກເຂົ້າລາວວ່າ. ຈັກເປັນຈັ່ງໃດ ບ້ານເຮົາຄືວ່າເຫັນຢູ່ເນາະ. ຢູ່ກໍໝາກເດື່ອບໍ່ມີຫຍັງເນາະ. ສຸດແລ້ວນີ້ນ້ອງຊາຍຜູ້ໜຶ່ງຫັ້ນກໍນັ່ງຢູ່ກໍເດື່ອ ກໍບໍ່ມີຫຍັງຄືກັນເນາະ. ໂອ້ຍ ຝົນແຮງອີກລະ. ຖ້າເບິ່ງຝົນຟ້າເນາະ ຄັນວ່າຝົນບໍ່ເຊົາກໍຊິຍ່າງກັບເລີຍ ກໍຄືຊິບໍ່ໄດ້ເຝົ້າຕົງເຢັນດອກ. ໜູນ້ອຍມາກິນຫຍັງຫຼາຍຫຼາຍວ່າເນາະ. ໂຕໜຶ່ງລີ້ຢູ່ນີ້ ຫ້າຫົກໂຕໜູນ້ອຍນະ. ແລ້ວ ໜູຫວາຍກໍບໍ່ມີເນາະ. ໂອ້ຍ ຝົນເນາະ. ເປັນໄງ ຜ່ານມາເຮົານີ້? ໂອ້ຍ ບໍ່ໄດ້ຍິງ ຍິງບາດດຽວບໍ່ໄດ້ຊ້ຳ. ຢ່າ ບອກແລ້ວວ່າຢ່າໄປເຮັດກັບຕົ້ນໝາກເດື່ອຕົ້ນ. ເຮັດເສັ້ນບໍ່ລີບໍ່ແລ້ວ ເຮັດເສັ້ນເຮົາອີກ. ເອົາແລ້ວບໍ່ມີ. ເວັນໜ້າຮອກສຳເນາະ ກໍເລີຍເນາະ ເນາະ ຜົນງານເຮົາ ຍິງບໍ່ໄດ້ຕົວເລີຍຈັກໂຕເລີຍ. ແອ່ງຈ້ອນສອງໂຕ ແປັບໄປແປັບມາ ເລື່ອຍຫັ້ນ. ຍັງມີແອ່ງຈ້ອນຫັ້ນແຫຼະ ຄາບ ເບິ່ງຮອຍອັນນັ້ນຢູ່ເນາະ ຮອຍກະຮອກຢູ່. ໂອ້ ໝອກລົງຂະໜາດ. ເນາະ ຜົນງານເຮົາ ຍິງຫຼາຍຢູ່ມື້ນີ້ນະ 10 ປາຍບາດພຸ້ນ. ພາດຫຼາຍເດ້ ທັງພາດທັງຄ້າງ ຄ້າງກະສີ່ໂຕ ໃນນົກປະມານ 10 ໂຕເນາະ ແລ້ວກະຮອກເຈັດໂຕ ແຕ່ວ່າເປັນລູກກະຮອກສາມໂຕຊະ ໂຕນ້ອຍໆ. ໂອເຄ ບັດນີ້ຊິປັນກັນ ແລ້ວກະຊິກັບກ່ອນບັດນີ້. ເຈີກັນໃໝ່ຄລິບຕໍ່ໄປ. ເພື່ອນອີກ.